ຈຸດເລີ່ມຕົ້ນຂອງການທີ່ຈະເດີນທາງໄປເມືອງງອຍເກົ່າ ເຮົາກໍຕ້ອງໄດ້ມາຊື້ປີ້ຂຶ້ນເຮືອຢູ່ທີ່ໜອງຂຽວດັ່ງກ່າວນີ້ນະທຸກຄົນ ກໍຄືຈຸດບໍລິເວນນີ້ເອງ ໃນລາຄາໜຶ່ງປີ້ 70,000 ກີບ ແລ້ວເພິ່ນຈະມີເຮືອຂະໜາດໃຫຍ່ເນາະ ທີ່ຈະພາເຮົາເດີນທາງໄປເມືອງງອຍເກົ່າທຸກຄົນ. ອັນນີ້ກໍຄືຈະແມ່ນເປັນທ່າເຮືອ ສຳລັບອີກໜຶ່ງສະຖານທີ່ທ່ອງທ່ຽວຢູ່ໃນແຂວງຫຼວງພະບາງເນາະ ເປັນທີ່ນິຍົມ ແລ້ວກໍເປັນອີກໜຶ່ງສະຖານທີ່ທ່ອງທ່ຽວທີ່ຊາວຕ່າງຊາດຈະເດີນທາງໄປສຳຜັດກັບບັນຍາກາດ ແລະ ການປະຈົນໄພ ກໍຄືເດີນທາງຈາກນີ້ແຫຼະທຸກທ່ານເນາະ ໄປທີ່ເມືອງງອຍເກົ່າ ເປັນໂລເຄຊັນທີ່ມີວິວທີ່ສວຍງາມເນາະ. ດຽວຈະພາທຸກທ່ານໄປຊົມພາບບັນຍາກາດຢູ່ທີ່ເມືອງງອຍເກົ່ານຳກັນເນາະ. ອັນນີ້ກໍເປັນຄັ້ງທຳອິດທີ່ຂ້າພະເຈົ້າເດີນທາງໄປກໍເຊັ່ນກັນເນາະ. ອັນນີ້ຄະນະເຮົາ ພວກເຮົາມານຳກັນຢູ່ແປດຄົນເນາະ ທີ່ຈະໄປພັກຢູ່ນັ້ນໜຶ່ງຄືນ ແລ້ວກໍຈະພາໄປຊົມເບິ່ງວ່າມັນເປັນແນວໃດ. ອັນນີ້ນອກຈາກບໍລິເວນແຖວນີ້ເນາະ ເພິ່ນກໍຈະມີເປັນຣີສອດ ເປັນເຮືອນພັກ ເປັນເຮືອນແພ ເປັນເຮືອໃຫ້ເຮົາຂີ່ຊົມວິວ. ສະໄຕຢູ່ນີ້ກໍຄ້າຍໆເໝືອນກັນກັບຢູ່ທີ່ວັງວຽງເດີທຸກທ່ານ. ຈະມີເຮືອໃຫ້ບໍລິການເນາະ ຢູ່ຟາກຝັ່ງທາງດ້ານນີ້ ເຮົາກໍຈະເຫັນປະມານນີ້ ມີເຮືອຈຳນວນຫຼາຍໆລຳເນາະ ທີ່ຈອດຢູ່ນີ້. ອັນນັ້ນກໍຄືຈະແມ່ນເປັນຈຸດທີ່ເຮົາຖ່າຍພາບ ຈຸດທີ່ຖ່າຍຮູບເນາະ ທີ່ນິຍົມກໍຄືທີ່ເອີ້ນວ່າຂົວໜອງຂຽວນັ້ນເອງ. ນີ້ທຸກທ່ານ ບ່ອນທີ່ລົດແລ່ນຢູ່ນັ້ນ ແລະ ແຖວບໍລິເວນນີ້ກໍຈະເປັນຊຸມຊົນ ນອກຈາກນີ້ກໍຈະມີເປັນໂຮງແຮມ ເປັນຕ່າງໆ. ໄປນັ່ງໄປ ໄປນັ່ງພຸ້ນ ໄປ let's go. ນັ່ງ ຂີ້ເຫື່ອບໍ່ ຢືນລຸກ ຄົນຫານັ່ງໝົດ. ໄປນັ່ງຊະແມ່ ນັ່ງ ນັ່ງໂລດ ເອີ ນາງພາຍເອງ ນາງຈັດການເອງ. ເອົາກະເປົາສີຂາວຫັ້ນມາ ເອົາຂອງກິນມາ. ມື້ໜຶ່ງລາວຢ່າເປົາຍາວໄປເຕັງ ແລ້ວມັນອາເລຊັງເຕ. ແປວ່າຫຍັງລະ ອາເລຊັງເຕ? ໝຸ່ນ. ໄປບອກພວກເຈົ້າວ່າໝຸ່ນອຸ້ຍປຸ້ຍ ພາສາຝຣັ່ງແມ່ນອາເລຊັງເຕ. ເວົ້າ ອາເລແມ່ນໄປ ຊັງເຕແມ່ນສຸຂະພາບ ໝຸ່ນອຸ້ຍປຸ້ຍ. ເອີ ສຸຂະພາບໝຸ່ນອຸ້ຍປຸ້ຍ. ໂອ້ຍ ອາເລ ອາເລ. ໃນສ່ວນນີ້ແມ່ນບັນຍາກາດຢູ່ທີ່ທ່າເຮືອບ້ານໜອງຂຽວ ເມືອງງອຍ ແຂວງຫຼວງພະບາງເນາະ ເປັນທ່າເຮືອຈຸດເລີ່ມຕົ້ນຂອງການເດີນທາງທີ່ເຮົາຈະໄປບ້ານເມືອງງອຍເກົ່າ ເປັນຊຸມຊົນເກົ່າເນາະ ທີ່ເຮົາຈະສາມາດເຫັນວິຖີຊີວິດຂອງຊຸມຊົນທີ່ຢູ່ໃນຂອບເຂດນັ້ນ ແລະ ເຫັນເປັນຊຸມຊົນເກົ່າທີ່ຍັງໃຊ້ວິຖີຊີວິດແບບດັ້ງເດີມຢູ່. ນອກຈາກນີ້ເຮົາກໍຍັງສາມາດເຫັນພາບບັນຍາກາດຂອງລະຫວ່າງການເດີນທາງ ຈາກຈຸດນີ້ໄປຫາອີກຈຸດໜຶ່ງ ເຫັນວິຖີຊີວິດຂອງຊຸມຊົນ ເຫັນທຳມະຊາດຂອງບ້ານເຮົາ ໂດຍສະເພາະບັນຍາກາດໃນຊ່ວງຍາມຄ້າຍແລງເນາະ ກໍຈະເຫັນນັກທ່ອງທ່ຽວຊາວຕ່າງປະເທດເນາະ ທີ່ເພິ່ນມາເຮັດກິດຈະກຳພາຍເຮືອ ແລະ ນອກຈາກນີ້ວິວບັນຍາກາດຕອນເຊົ້າ ແລະ ຕອນແລງເນາະ ເຮົາກໍຈະເຫັນວ່າມີຫຼາຍໆທ່ານນິຍົມທີ່ຈະມາຢືນຖ່າຍຮູບເນາະ ຢູ່ສົ້ນຂົວ ຫຼືວ່າຢູ່ກາງຂົວເນາະ ເພາະວ່າເຮົາຢືນຢູ່ກາງຂົວແລ້ວກໍຈະແນມເຫັນສາຍນ້ຳອູເນາະ ຂະໜາດໃຫຍ່ ເປັນແມ່ນ້ຳທີ່ຫຼໍ່ລ້ຽງຊຸມຊົນຄົນໃນພື້ນທີ່ນີ້ ແລະ ນອກຈາກນີ້ກໍຍັງເປັນແມ່ນ້ຳສາຍສຳຄັນເນາະ ຂອງຫຼວງພະບາງນຳທຸກທ່ານ ແລະ ໃນຂອບເຂດບໍລິເວນສົ້ນທາງດ້ານຟາກກຳນີ້ເນາະ ກໍຈະມີຮ້ານອາຫານ ມີຣີສອດ ມີເຮືອນພັກເນາະ ມີບັງກະໂລທີ່ເອົາໄວ້ຮອງຮັບຊາວຕ່າງຊາດເນາະ ຫຼື ນັກທ່ອງທ່ຽວຊາວຕ່າງປະເທດ ຫຼື ຜູ້ຄົນທີ່ຈະມາທ່ຽວໜອງຂຽວໄວ້ຄອຍໃຫ້ບໍລິການ. ປັດຈຸບັນນີ້ໃນຂອບເຂດນີ້ເນາະທຸກທ່ານ ກໍມີເປັນເຮືອນພັກທີ່ເກີດຂຶ້ນຫຼາຍ ແລະ ນອກຈາກນີ້ກໍຍັງມີສະຖານທີ່ທ່ອງທ່ຽວທີ່ເພິ່ນຈັດສັນເອົາໄວ້ຮອງຮັບນັກທ່ອງທ່ຽວເນາະ ທີ່ຈະເດີນທາງມາສຳຜັດບັນຍາກາດ. ແຕ່ວ່າໃນຄວາມຄິດຂອງຂ້າພະເຈົ້າເນາະ ຖ້າຈະມາທ່ຽວໃນລາວເໜືອ ໂດຍສະເພາະແລ້ວມາທ່ຽວໜອງຂຽວ ມາທ່ຽວເມືອງງອຍນີ້ ມາໃນໄລຍະນີ້ຫັ້ນນະ ຈະບໍ່ເໝາະປານໃດເນາະ ເພາະວ່າໜຶ່ງ ມັນເປັນລະດູແລ້ງຂອງບ້ານເຮົາ ຕົ້ນໄມ້ໃບຫຍ້າຈັ່ງຊີ້ ມັນກະຈະແຫ້ງເນາະ ໄປຕາມລະດູນັ້ນແຫຼະ. ແຕ່ວ່າເໝາະສົມທີ່ສຸດຂອງການທີ່ຈະມາທ່ຽວທຳມະຊາດຢູ່ໃນລາວ ກໍຄືຈະແມ່ນເປັນປາຍຝົນຕົ້ນໜາວເນາະ ກໍຄືຈະແມ່ນເປັນເດືອນຕຸລາ ພະຈິກ ທັນວາ ຈັ່ງຊີ້ເນາະ ຄວາມສວຍງາມຈະເຕັມ ໄປດ້ວຍທຳມະຊາດເລີຍແຫຼະທຸກທ່ານ. ສາຍນ້ຳອູນີ້ກໍຖືໄດ້ວ່າເປັນສາຍນ້ຳທີ່ສີຂຽວ ແບບຂຽວສົມຊື່ທີ່ໄດ້ເອີ້ນວ່າໜອງຂຽວເລີຍເນາະທຸກທ່ານ. ນີ້ກໍຄືຈະພາທຸກທ່ານເນາະ ຊົມວິວບັນຍາກາດຂອງການເດີນທາງຄັ້ງນີ້ໄປນຳກັນເລື້ອຍໆເລີຍທຸກທ່ານ. ເຮົາກໍຈະເຫັນວ່າ ເຫັນວິຖີຊີວິດຂອງຊຸມຊົນເນາະ ຕາມສາຍນ້ຳອູນີ້ ແລ້ວກໍເຫັນທຳມະຊາດພູເຂົາປ່າໄມ້ ແລ້ວກໍຈະເຫັນວ່າຕະຫຼອດຂອງການເດີນທາງນີ້ເນາະ ບໍ່ໄດ້ມີເຮືອສະເພາະຂອງພວກຂ້າພະເຈົ້າເນາະທີ່ເດີນທາງໄປ, ຍັງມີເຮືອຂອງນັກທ່ອງທ່ຽວອີກຫຼາຍສິບລຳເນາະ ທີ່ເພິ່ນເດີນທາງໃນແຕ່ລະວັນ ຈະເດີນທາງໄປບ້ານເມືອງງອຍເກົ່າ, ອອກຈາກບ້ານເມືອງງອຍເກົ່າກັບມາທີ່ໜອງຂຽວ ກໍຈະເຫັນມີຢູ່ຫຼາຍເນາະ. ນີ້ກໍຄືຈະເປັນວິຖີຊີວິດຂອງຊຸມຊົນທີ່ຮອງຮັບນັກທ່ອງທ່ຽວເນາະ ທີ່ຈະພານັກທ່ອງທ່ຽວເດີນທາງໄປຈັ່ງຊີ້ ກໍຈະເປັນການສ້າງລາຍໄດ້ໃຫ້ກັບຊຸມຊົນເນາະທຸກທ່ານ. ຖ້າຖາມວ່າການທ່ອງທ່ຽວແບບນີ້ເໝາະກັບນັກທ່ອງທ່ຽວກຸ່ມໃດເນາະ ກໍຄືຈະແມ່ນເປັນສາຍແອດເວັນເຈີ ຫຼື ສາຍປະຈົນໄພ ເພາະວ່າຢູ່ນີ້ເນາະ ຕອນທີ່ຂ້າພະເຈົ້າຍ່າງເຂົ້າໄປໃນເທດສະບານເມືອງ ກໍຈະເຫັນໄດ້ວ່າມີຫຼາຍບໍລິສັດທີ່ເພິ່ນຂາຍກຣຸບທົວ ໂດຍສະເພາະແລ້ວກໍຈະເປັນ 2 ວັນ 1 ຄືນ ຫຼືວ່າ 2 ຄືນ 3 ວັນເນາະ ຈະເປັນການປະຈົນໄພຕາມເສັ້ນທາງຂອງທີ່ການທ່ອງທ່ຽວຢູ່ໃນນີ້ເນາະ. ໜຶ່ງ ອອກເດີນທາງລ່ອງເຮືອຊົມວິວ, ສອງ ເຂົ້າປ່າຊົມທຳມະຊາດເນາະ ແລ້ວກໍໃຊ້ຊີວິດຢູ່ກັບທຳມະຊາດ, ຊິມອາຫານຊຸມຊົນ, ທ່ຽວຊຸມຊົນເນາະ, ທ່ຽວໃນກຸ່ມໝູ່ບ້ານຕ່າງໆ. ອັນນັ້ນກໍຄືຈະເປັນກຣຸບທົວທີ່ເພິ່ນຈະນຳພາເຮົາໄປ ເພາະວ່າຢູ່ໃນນີ້ເນາະ ເປັນສາຍແອດເວັນເຈີສ່ວນຫຼາຍເນາະ ທີ່ເພິ່ນມາທ່ຽວ. ແລະ ນອກຈາກນີ້ ຄົນທົ່ວໄປ ຖ້າເຮົາບໍ່ຢາກທ່ຽວແບບເຂົ້າປ່າ, ທ່ຽວແບບໃນຊຸມຊົນ ອາດຈະມີເວລາຈຳກັດບໍ່ຈັ່ງຊີ້ເນາະ ກໍໜຶ່ງ ສະຖານທີ່ທ່ອງທ່ຽວຢູ່ໃນນີ້ເນາະ ຂຶ້ນຊື່ກໍຄືຂຶ້ນໄປຊົມວິວທຳມະຊາດ ບັນຍາກາດໃນຊ່ວງຕອນແລງ ແລະ ຕອນເຊົ້າເນາະ ຢູ່ທີ່ຜາສົມນາງ ຜາແດງ ແລະ ນອກຈາກນີ້ກໍຈະເດີນທາງໄປທີ່ບ້ານເມືອງງອຍເກົ່າເນາະ ໄປຊົມວິຖີຊີວິດຂອງຊຸມຊົນ ໄປໃຊ້ຊີວິດຢູ່ໃນຊຸມຊົນ ແລະ ນອກຈາກນີ້ກໍເຂົ້າໄປທ່ຽວຊົມໃນສະຖານທີ່ຕ່າງໆ ຢູ່ທີ່ບ້ານເມືອງງອຍເກົ່າໄດ້ເນາະ. ອັນນີ້ກໍຄືພາບບັນຍາກາດຂອງການເດີນທາງຂອງພວກເຮົາ ໂດຍການນຳໃຊ້ເຮືອເນາະ ທີ່ຈະເດີນທາງເຂົ້າໄປບ້ານເມືອງງອຍເກົ່າ ກໍຈະເຫັນນີ້ແຫຼະເນາະ ທຳມະຊາດ ແລ້ວກໍວິຖີຊີວິດ ເຮົາກໍຈະເຫັນງົວຄວາຍເນາະ ອອກມາຫຼິ້ນນ້ຳເນາະ ຕາມສາຍນ້ຳອູນີ້ ແລ້ວກໍຍັງຈະເຫັນທຳມະຊາດປ່າໄມ້ຂອງບ້ານເຮົາ ກໍຖືໄດ້ວ່າຍັງຂຽວງາມຢູ່ເນາະ ເຖິງວ່າໃນໄລຍະນີ້ເນາະ ຈະແມ່ນເປັນລະດູແລ້ງເນາະຂອງບ້ານເຮົາ ແຕ່ວ່າຖ້າເປັນລະດູຝົນຈັ່ງຊີ້ ຈະເຫັນພາບບັນຍາກາດອີກແບບໜຶ່ງ ເຮົາກໍຈະເຫັນວິຖີຊີວິດຂອງຊຸມຊົນເນາະ ທີ່ເພິ່ນຍັງອາໄສສາຍນ້ຳໃນການດຳລົງຊີວິດ ໃນການປະກອບອາຊີບ ໃນການລ້ຽງຊີບຢູ່. ໜຶ່ງ ເຮົາກໍຈະເຫັນວ່າເພິ່ນມີການໄຫຼມອງ ໄຫຼເບັດເນາະ ໃສ່ເບັດຫາປາຕາມສາຍນ້ຳອູນີ້ ກໍຖືໄດ້ວ່າມັນຈະມີຮ້ານອາຫານເນາະ ທີ່ຄອຍບໍລິການເຮົາຢູ່ໃນສົ້ນຂົວຂອງໜອງຂຽວນັ້ນເນາະ ເປັນຮ້ານອາຫານລາວທຸກທ່ານເນາະ. ເພິ່ນກໍໄດ້ນຳເອົາຈາກທຳມະຊາດຢູ່ສາຍນ້ຳອູນີ້ ໂດຍສະເພາະກໍແມ່ນປາເນາະ ຂຶ້ນມາເຮັດອາຫານ ໃຫ້ບໍລິການກັບນັກທ່ອງທ່ຽວ. ກໍຖືໄດ້ວ່າໃນປັດຈຸບັນນີ້ເນາະ ກໍຍັງສາມາດທຳມາຫາກິນປະກອບອາຊີບໃນສ່ວນຂອງປະມົງ ຫຼືວ່າການຫາປານີ້ຢູ່ນີ້ຍັງຖືວ່າໄດ້ຢູ່ເນາະ. ນີ້ທຸກທ່ານ ມັນກໍຈະເປັນອອກບັນຍາກາດແຫ້ງໆແນ່ເນາະ ໃນໄລຍະນີ້ ໃນຊ່ວງລະດູແລ້ງຂອງບ້ານເຮົານີ້. ຖ້າວ່າກ້າວເຂົ້າສູ່ລະດູຝົນແລ້ວເນາະ ມັນຈະມີຝົນຕົກມາ ມີນ້ຳຂຶ້ນຫຼາຍຈັ່ງຊີ້ ອາດຈະບໍ່ເໝາະສົມໃນຊ່ວງຕອນທຳອິດເນາະ ຕອນເລີ່ມຕົ້ນເລີຍ ກໍຄືຈະແມ່ນເປັນເດືອນ 6 ເດືອນ 7 ເດືອນ 8 ເດືອນ 9 ນີ້ເນາະ ຈະເປັນໃນຊ່ວງທີ່ຝົນຕົກເນາະ ອາດຈະມີພາຍຸ ອາດຈະຝົນຕົກຕະຫຼອດມື້ຈັ່ງຊີ້ ອາດຈະບໍ່ເໝາະປານໃດເນາະ. ຖ້າສຳລັບຂ້າພະເຈົ້າແນະນຳວ່າມາທ່ຽວໃນລາວເຮົາແລ້ວ ຢາກຈະຊົມທຳມະຊາດທີ່ສວຍງາມ ຢາກຈະເຫັນວິວທີ່ດີຈັ່ງຊີ້ເນາະ ມາແບບບໍ່ເສຍທ່ຽວ ຂ້າພະເຈົ້າແນະນຳເປັນປາຍຝົນຕົ້ນໜາວເລີຍ ກໍຄືຈະແມ່ນເປັນເດືອນ 10 ເດືອນ 11 ເດືອນ 12 ເນາະ ໃນໄລຍະນີ້ກໍຄືຈະເໝາະສົມເລີຍເນາະທຸກທ່ານ. ເຮືອກໍສາມາດຮອງຮັບຜູ້ໂດຍສານໄດ້ຈຳນວນຫຼາຍສິບຄົນເນາະ 20 ປາຍພຸ້ນແຫຼະທຸກທ່ານເນາະ. ບາງລຳເພິ່ນກໍບັນຈຸພຽງແຕ່ 16 ບາງລຳເພິ່ນກໍຈະບັນຈຸຢູ່ທີ່ 15 ໄປເນາະ 10 ຂຶ້ນເມືອເລີຍແຫຼະທຸກທ່ານເນາະ. ແຕ່ວ່າເຮືອກໍເປັນເຮືອໃຫຍ່ ແລ້ວກໍເປັນຈັກໃຫຍ່ເນາະ. ສັງເກດເບິ່ງທີ່ທຸກຄົນເຫັນນີ້ເນາະ ເຮົາກໍຈະເຫັນວິວສອງຂ້າງທາງເນາະ ສອງຂ້າງຂອງສາຍນ້ຳອູ ເຫັນພູເຂົາທີ່ສວຍງາມປະມານນີ້ເລີຍເນາະ. ອັນນີ້ກໍຄືຈະເປັນບັນຍາກາດ ແລ້ວກໍວິຖີຊີວິດຂອງຊຸມຊົນເນາະ ຕາມສາຍນ້ຳ ເຮົາກໍຈະເຫັນແມ່ນ້ຳໃຫຍ່ໆແບບນີ້ເລີຍ. ກະຕ່າຍໝາຍຈັນມາຫຼາຍພັນປີ ແຕ່ບໍ່ເຫັນມີຈັກທີດວງຈັນລົງຕ່ຳ. ກະຕ່າຍໂຕນ້ອຍ ເຝົ້າຄອຍດ້ວຍໃຈລະກຳ. ຈັນເອີຍ ເຈົ້າຊ່າງໃຈດຳ ກະຕ່າຍຕ້ອງຊ້ຳມາຫຼາຍພັນປີ. ເຊັ່ນດັ່ງໂຕອ້າຍໝັ້ນໝາຍນົງຄານ ຮັກນ້ອງແສນນານ ແຕ່ມີຄົນຜ່ານຍາມໝິ່ນ ຍ້ອນມີຊົນຊັ້ນກີດກັ້ນຂ້າກັບຍຸພິນ ເມຂາກັ້ນຟ້າກັບດິນ ກະຕ່າຍບໍ່ເຫັນຈັນທາ. ກະຕ່າຍນ້ອຍເຫງົາຫງອຍເສົ້າສ້ອຍອຸລາ ຍ້ອນດວງຈັນທານັ້ນມີເມຂາກັ້ນແບ່ງ ເຊັ່ນດັ່ງໂຕອ້າຍໝັ້ນໝາຍຢາກໄດ້ຂອງແພງ ຮັກສາວບໍ່ມີເງິນແຕ່ງ ຂອງແພງຈຶ່ງຫາຍລັບລາ. ແມ່ຂອງສາມເສີຍຮັກເຂີຍເສດຖີ ຢາກໃຫ້ຄົນດີຮັ່ງມີສຸຂີກາຍໃຈ ຂ້າປຽບກະຕ່າຍນ້ອຍ ເຝົ້າຄອຍດວງຈັນເຫັນໃຈ ເຝົ້າຄອຍຈົນຊີວາວາຍ ເຈົ້າກະຕ່າຍໜ້າເວທະນາ. ກະຕ່າຍນ້ອຍເຫງົາຫງອຍເສົ້າສ້ອຍອຸລາ ຍ້ອນດວງຈັນທານັ້ນມີເມຂາກັ້ນແບ່ງ ເຊັ່ນດັ່ງໂຕອ້າຍໝັ້ນໝາຍຢາກໄດ້ຂອງແພງ ຮັກສາວບໍ່ມີເງິນແຕ່ງ ຂອງແພງຈຶ່ງຫາຍລັບລາ. ແມ່ຂອງສາມເສີຍຮັກເຂີຍເສດຖີ ຢາກໃຫ້ຄົນດີຮັ່ງມີສຸຂີກາຍໃຈ ຂ້າປຽບກະຕ່າຍນ້ອຍ ເຝົ້າຄອຍດວງຈັນເຫັນໃຈ ເຝົ້າຄອຍຈົນຊີວາວາຍ ເຈົ້າກະຕ່າຍໜ້າເວທະນາ. ເກີດມາເປັນຄົນບ້ານດົງບ້ານປ່າ ອາໄສພື້ນໄຮ່ພື້ນນາ ເປັນທີ່ທຳມາຫາກິນ. ຄອຍຄ່ຳລົງແລງ ນັ່ງແຍງນົກກາໂບຍບິນ ສາຍລົມແຜ່ວພັດມາໄດ້ຍິນ ໄມ້ໄຜ່ສີກັນ ສະຫວັນບ້ານນາ. ຄວາມຮູ້ທີ່ມີ ວຸດທິກໍຕ່ຳ ທຳນາ ກໍໃຊ້ລຸ້ນ 030 ເກົ່າໆຢ່າງຮຸ່ນ ແຕ່ເຮົາກໍແສນພູມໃຈ ຕາມພາສາຄົນ ຄົນຈົນບໍ່ມີລົດໃຫຍ່ ເລື່ອງໄຟແສງສີເມືອງສີວິໄລ ບໍ່ເຄີຍໄດ້ໄປ ບໍ່ເຄີຍພົບປະ ແຕ່ຄົນບ້ານນອກບໍ່ຄິດຫຼອກໃຜ ຮັກແທ້ຮັກຈິງຈິງໃຈ ບໍ່ມີນອກໃນດອກນາ ສຸດແສນພູມໃຈ ທີ່ໄດ້ເກີດເປັນຊາວນາ ເກີດມາໃນຊາດໃດກໍຢ່າ ຂໍປາດຖະໜາເປັນຄົນບ້ານນອກ. ໂທລະສັບກໍໃຊ້ລຸ້ນ 030 ເກົ່າໆຢ່າງຮຸ່ນ ແຕ່ເຮົາກໍແສນພູມໃຈ ຕາມພາສາຄົນ ຄົນຈົນບໍ່ມີລົດໃຫຍ່ ເລື່ອງໄຟແສງສີເມືອງສີວິໄລ ບໍ່ເຄີຍໄດ້ໄປ ບໍ່ເຄີຍພົບປະ ແຕ່ຄົນບ້ານນອກບໍ່ຄິດຫຼອກໃຜ ຮັກແທ້ຮັກຈິງຈິງໃຈ ບໍ່ມີນອກໃນດອກນາ ສຸດແສນພູມໃຈ ທີ່ໄດ້ເກີດເປັນຊາວນາ ເກີດມາໃນຊາດໃດກໍຢ່າ ຂໍປາດຖະໜາເປັນຄົນບ້ານນອກ. ນ້ອງສາວບ້ານນາ ໄປເປັນດອກຟ້າໃນວຽງວັງ ລືມແລ້ວບໍ່ບ້ານເຮົາເກົ່າຫຼັງ ຢູ່ວຽງວັງຄົງລ່ຳລວຍໃຫຍ່ ໄປນຸ່ງກະໂປງ ນ້ອງຄົງລືມສິ້ນແພໄໝ ລືມກຸ້ງຊິວທັງແກງໜໍ່ໄຫຼ ຖິ້ມນາປ່າໄຮ່ໜີໄກບ້ານມາ. ນ້ອງສາວບ້ານນາ ໄດ້ເປັນດອກຟ້າໃນວຽງທອງ ໄດ້ດີມີສຸກສົມປອງ ລືມນ້ອງພໍ່ແມ່ອາວອາ ລືມຄົນຮັກເກົ່າ ທີ່ເຮົາເຄີຍໃຫ້. ການທີ່ເຮົານັ່ງເຮືອມາຕັ້ງແຕ່ຈຸດເລີ່ມຕົ້ນມາຫາຈຸດໝາຍປາຍທາງ ກໍຄືບ້ານເມືອງງອຍເກົ່າ ຄືພາບທີ່ທຸກທ່ານເຫັນຢູ່ນີ້ ກໍຈະເຫັນເຮືອນຊານຂອງປະຊາຊົນ ແລະ ເຫັນຊຸມຊົນເນາະ ຂະໜາດໃຫຍ່ໄດ໋ທຸກທ່ານ. ຖ້າເບິ່ງຈາກພາບມຸມສູງເນາະ ໃນວິດີໂອທີ່ຜ່ານມາທີ່ຂ້າພະເຈົ້າໄດ້ພາທຸກທ່ານໄປເບິ່ງວິຖີຊີວິດໃນຕອນເຊົ້າ ແລະ ຕອນແລງ. ຫາກວ່າທ່ານໃດຍັງບໍ່ທັນໄດ້ຮັບຊົມເທື່ອ ກໍສາມາດຍ້ອນຫຼັງກັບຄືນໄປໄດ້ເນາະ ຈະເຫັນເປັນໝູ່ບ້ານ ຫຼືວ່າຊຸມຊົນຂະໜາດໃຫຍ່ເນາະ ແຕ່ມີສາຍນ້ຳ ແລະ ພູເຂົາຢູ່ຄົນລະຟາກເລີຍເນາະ. ອັນນີ້ເຮົາຈະເຫັນວ່າໃນຕອນຊ່ວງແລງ ແລ້ວກະຕອນເຊົ້າເນາະ ປະຊາຊົນເພິ່ນຈະມາຫາປາ ມາ ໃສ່ເບັດເນາະ ແລ້ວກໍຈະເຫັນນັກທ່ອງທ່ຽວໃນຊ່ວງຕອນແລງເນາະ ເພິ່ນມາຫຼິ້ນນ້ຳ ມາອາບແດດເນາະ ມາລອຍນ້ຳເນາະ ຢູ່ທີ່ທ່າເຮືອນີ້. ອັນນີ້ກໍຄືແມ່ນພາບບັນຍາກາດເນາະ ຢູ່ທີ່ທ່າເຮືອບ້ານເມືອງງອຍເກົ່າ ແລະ ນອກຈາກນີ້ເນາະ ທ່ຽວໄປອີກໄດ້ຕໍ່ ຂຶ້ນໄປຕໍ່ໄດ້ອີກເນາະ ກໍຈະມີເປັນຊຸມຊົນ ຊຸມຊົນຂຶ້ນໄປອີກ ຢູ່ໃນດ້ານເທິງນີ້ ເພິ່ນວ່າ. ແຕ່ໃນຄັ້ງນີ້ເນາະ ຂ້າພະເຈົ້າກໍບໍ່ໄດ້ໄປໄດ້ໄກຂະໜາດນັ້ນ ແລະ ກໍມັນຍັງບໍ່ເໝາະປານໃດເນາະ ຂ້າພະເຈົ້າຄິດວ່າ ກໍເລີຍຊຸດນີ້ມາເຊີເວເນາະ ແຕ່ວ່າຈະກັບມາໃໝ່ປາຍຝົນຕົ້ນໜາວຂອງປີນີ້ແຫຼະເນາະ ອາດຈະເປັນປະມານເດືອນ 10 ເນາະ ຈະມາທ່ຽວອີກເທື່ອໜຶ່ງ ເພາະວ່າຕອນນັ້ນທຳມະຊາດມັນຈະງາມກວ່ານີ້ເນາະທຸກທ່ານ. ນີ້ກໍຄືຈະແມ່ນເປັນບັນຍາກາດໃນສ່ວນຂອງທ່າເຮືອຢູ່ທີ່ບ້ານເມືອງງອຍເກົ່າເນາະ ເພາະວ່າການອອກເຮືອແຕ່ລະຄັ້ງເນາະ ເພິ່ນກໍຈະມີຄິວອອກ ແລ້ວກໍຈະມີໂມງອອກ. ນີ້ ອັນນີ້ຈະເປັນ ເຮົາມາ ພາກັນມາຮອດກໍຈະປະມານ 4 ໂມງແລ້ວເນາະ 4 ໂມງປາຍ ກໍຄື 16 ໂມງແລງນັ້ນແຫຼະເນາະ ຖ້າເວົ້າຕາມໂມງເລກສາກົນ. ແຕ່ວ່າບັນຍາກາດຢູ່ນີ້ທຸກທ່ານ ອາກາດບໍລິສຸດຫຼາຍ ແລ້ວບັນຍາກາດກໍເຢັນສະບາຍເນາະ ຢູ່ໃນຈຸດນີ້. ເຖິງວ່າເຮົາຈະນັ່ງເຮືອມາເປັນເວລາຫຼາຍນາທີເນາະ ແຕ່ວ່າເຮົາກໍໄດ້ເຫັນວິວທຳມະຊາດຕາມສາຍທາງ ຕາມສາຍນ້ຳອູນີ້ ເຮົາກໍຈະໃຫ້ເຮົາຮູ້ສຶກບໍ່ເມື່ອຍໄດ້ເລີຍເນາະ ກໍຮູ້ສຶກວ່າແປັບດຽວທີ່ນັ່ງເຮືອມາຮອດເນາະ ແຕ່ຄວາມເປັນຈິງແລ້ວໃຊ້ເວລາດົນເນາະ ເຮົາກໍໄດ້ເຫັນຫຼາຍໆຢ່າງ. ນອກຈາກນີ້ເນາະ ການທີ່ເຮົາມາທ່ຽວແບບນີ້ ເຮົາກໍຈະໄດ້ເຫັນວິຖີຊີວິດຂອງຊຸມຊົນອີກມຸມມອງໜຶ່ງ. ຫາກທຸກທ່ານຕິດຕາມເນາະ ໃນວິດີໂອຕໍ່ໄປ ຫຼື ວິດີໂອທີ່ຜ່ານມາເນາະ ກ່ຽວກັບການທ່ອງທ່ຽວເມືອງງອຍ